ເອົາ ກະສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ບ່າວຫຼັ່ງພາທ່ຽວ ຈະພາເດີນທາງຂຶ້ນໄປທ່ຽວໄປຊົມໝູ່ບ້ານຢູ່ຈອມດອຍເນາະ, ເຊິ່ງວ່າຕອນນີ້ເປັນເວລາຕອນສວຍ ຈະເດີນທາງໄປກັບລົດຈັກເວບ 100 ນີ້ເນາະ ສີແດງ ລົດຄູ່ໃຈຂອງບ່າວຫຼັ່ງພາທ່ຽວ. ຊ່ວງນີ້ກໍຈະພາທ່ຽວຊົມບັນຍາກາດໝູ່ບ້ານຈອມດອຍ ຢູ່ທາງເມືອງຮຸນ ແຂວງອຸດົມໄຊ ພາກເໜືອຂອງປະເທດລາວເນາະ, ເຊິ່ງວ່າຕອນນີ້ກໍເດີນທາງມາຮອດບ້ານແຫ່ງໜຶ່ງເນາະ, ເຊິ່ງວ່າບ້ານນີ້ກໍຊື່ວ່າບ້ານຈັນຫວ່າງເນາະ. ມາຮອດຢູ່ນີ້ກໍຈະມີສາມແຍກ ມາທາງດ້ານນີ້ຈະແມ່ນເສັ້ນທາງທີ່ອອກມາແຕ່ຕົວເມືອງຮຸນເນາະ, ແລ້ວກໍມາຮອດສາມແຍກນີ້ ຖ້າວ່າໄປທາງດ້ານນີ້ກໍສາມາດໄປຮອດເມືອງແບງ ແຂວງອຸດົມໄຊເນາະ. ສ່ວນຖ້າຈະໄປທາງດ້ານຫຼັງນີ້ກໍຈະສາມາດໄປຮອດເມືອງນາແລ ແຂວງຫຼວງນ້ຳທາໄດ້ເນາະ, ຫຼືວ່າຈະເດີນທາງໄປຮອດຕົວເມືອງແຂວງຫຼວງນ້ຳທາກໍໄດ້ເນາະ, ເສັ້ນທາງເສັ້ນນີ້ນະ. ເພິ່ນກໍຈະມີປ້າຍບອກເນາະ ໄປບ້ານກອນເທີຍ, ເຊິ່ງວ່າບ້ານກອນເທີຍອີກ 6 ກິໂລກໍຈະໄປທາງດ້ານນີ້ເນາະ, ເປັນໝູ່ບ້ານທີ່ຢູ່ຈອມດອຍ. ສ່ວນທາງດ້ານຂວາມືນີ້ກໍຈະແມ່ນບ້ານຈັນຫວ່າງເນາະ ອີກ 500 ແມັດ. ເຊິ່ງວ່າບ້ານນີ້ກໍເປັນບ້ານຂອງຊົນເຜົ່າຂະມຸເນາະ ທີ່ວ່າມາດຳລົງຊີວິດຢູ່ນີ້. ກໍເປັນບ້ານນ້ອຍໆເນາະ ຢູ່ແຖວນີ້ນະ, ບໍ່ມີຮ້ານຂາຍເຄື່ອງ ແຕ່ວ່າມີໄຟຟ້າ ແລ້ວກໍມີເສັ້ນທາງລົດມາຮອດມາເຖິງສະດວກສະບາຍເນາະ, ເປັນເສັ້ນທາງປູຢາງແບບນີ້ເລີຍ, ບໍ່ວ່າຈະຝົນຕົກແດດອອກມາໄດ້ເນາະ ໝູ່ບ້ານແຫ່ງນີ້ນະ. ໝູ່ບ້ານແຫ່ງນີ້ກໍຢູ່ບໍ່ໄກຈາກຕົວເມືອງຫຼາຍປານໃດເນາະ, ປະມານ 20 ປາຍກິໂລ. ເຊິ່ງວ່າຜ່ານມານີ້ກໍ ໂອ້ ລຳບາກເສັ້ນທາງມາ, ແຕ່ວ່າປີນີ້ປີ 2026 ເສັ້ນທາງດີມາຮອດມາເຖິງເນາະ. ເອົາ ມື້ນີ້ຈະພາເດີນທາງຂຶ້ນໄປເລື້ອຍໆເນາະ, ເດີນທາງໄປເລື້ອຍໆ ແລ້ວກໍຈະເກັບພາບໄປເລື້ອຍໆວ່າ ຢູ່ເຂດປ່າເຂດດອຍນີ້ຍັງຈະມີເຮືອນຊານບ້ານຊ່ອງຄົນ, ຍັງຈະມີຜູ້ຄົນທີ່ວ່າມາດຳລົງຊີວິດຢູ່ຫຼືບໍ່. ອັນນີ້ກໍເປັນລົດຂອງບ່າວຫຼັ່ງພາທ່ຽວທີ່ໃຊ້ໃນການຂີ່ໄປທ່ຽວໄປຖ່າຍຄອນເທັນແຕ່ລະເທື່ອເນາະ, ເປັນລົດເວບໄອສີແດງ ເປັນລົດຄູ່ໃຈຂອງບ່າວຫຼັ່ງ. ເອົາ ເພື່ອບໍ່ເປັນການເສຍເວລາເນາະ, ດຽວຈະພາ FC ທຸກຄົນເດີນທາງໄປກັບບ່າວຫຼັ່ງພາທ່ຽວເລີຍ, ໄປກັບລົດເວບໄອຄູ່ໃຈຂອງບ່າວຫຼັ່ງພາທ່ຽວ ໄປກັນເນາະ. ເອົາ ຕອນນີ້ບ່າວຫຼັ່ງກໍອອກຈາກໝູ່ບ້ານເມື່ອກີ້ມາໜ້ອຍໜຶ່ງ ໜ້າຈະປະມານ 5 ກິໂລ ເພາະວ່າຢູ່ນີ້ກໍຍັງເຫັນເນາະ. ອັນນັ້ນຈະແມ່ນໝູ່ບ້ານທີ່ບ່າວຫຼັ່ງພາທ່ຽວນີ້ຂີ່ລົດອອກມາເມື່ອກີ້ເນາະ. ແລ້ວກໍດ້ານໜ້ານີ້ຈະມີອີກໜຶ່ງໝູ່ບ້ານຢູ່ໃກ້ໆນີ້, ແຕ່ວ່າກ່ອນຈະເຂົ້າໄປໃນໝູ່ບ້ານນີ້ ຈະໃຫ້ເບິ່ງບັນຍາກາດລອບໆແຖວນີ້ເຫັນບໍ່? ເປັນແບບປ່າດົງແບບນີ້ໝົດນະ. ພຸ້ນເນາະ ບ້ານທີ່ຂີ່ລົດອອກມາເມື່ອກີ້ນະ ຢູ່ແຖວນັ້ນນະ. ເປັນບ້ານຕັ້ງຢູ່ຈອມພູຈອມຜາເນາະ. ເບິ່ງບັນຍາກາດລອບໆນີ້. ສ່ວນເສັ້ນທາງບ່ອນນັ້ນກະເປັນໄຮ່ເຂົ້າໝົດເລີຍລະຫວ່າງທາງນະ. ຄລິບກ່ອນໆກະເຄີຍພາໄປເບິ່ງເທື່ອໜຶ່ງແລ້ວເນາະ. ເປັນໄຮ່ເຂົ້ານີ້ຂຽວງາມຂະໜາດ. ສ່ວນມາທາງນີ້ກະຈະມີບ້ານຄົນ. ເບິ່ງໜ່ວຍພູໜ່ວຍຜາແຖວນີ້ນີ້ ເບິ່ງຄືແຕ່ບໍ່ມີບ້ານຄົນ ແຕ່ວ່າມີບ້ານຄົນຫຼາຍເນາະ. ຢູ່ຈອມພູເພິ່ນກະມີອີກບ້ານຄົນ ອີກບ້ານໜຶ່ງເປັນບ້ານໃຫຍ່ໆເນາະ. ປ້ອ ແບບບັນຍາກາດນີ້ງາມ ວິວງາມເດ້ ແຕ່ວ່າທາງບໍ່ດີເນາະ. ສ່ວນໄປພຸ້ນກໍແມ່ນພຸ້ນແຫຼະ ຍັງມີອີກບ້ານຄົນ. ໄປເລື້ອຍໆ ອີກຕື່ມໜ້ອຍໜຶ່ງກໍຮອດຊາຍແດນເນາະ ເມືອງນາແລ ແຂວງຫຼວງນ້ຳທາ. ໄປທາງນີ້ກໍໄປຮອດຊາຍແດນເມືອງແບງ ແຂວງອຸດົມໄຊເນາະ. ສ່ວນມາທາງນີ້ກໍຈະໄປຊາຍແດນເມືອງນາແລ ແຂວງຫຼວງນ້ຳທາເນາະ. ແຕ່ວ່າເສັ້ນທາງນີ້ຈະດີກວ່າເສັ້ນທາງຟາກພຸ້ນເນາະ. ບ່າວຫຼັ່ງພາທ່ຽວນີ້ກໍເດີນທາງທ່ຽວທຸກບ່ອນເນາະ ທົ່ວ ແຕ່ວ່າຊ່ວງນີ້ຍັງເດີນທາງທົ່ວເມືອງຮຸນ ແຂວງອຸດົມໄຊເນາະ ແຕ່ວ່າບໍ່ໄດ້ເດີນທາງໃນເມືອງ ຈະເດີນທາງຢູ່ແຖວດອຍເນາະ. ເບິ່ງເສັ້ນທາງແຕ່ລະບ່ອນ ບ່າວຫຼັ່ງພາທ່ຽວຮູ້ເກືອບໝົດນະ. ເສັ້ນທາງເມືອງແບງ ເມືອງປາກແບງ ເມືອງຮຸນ ແຖວເມືອງໄຊນີ້ ແຂວງອຸດົມໄຊ ທາງພາກເໜືອນີ້ ບ່າວຫຼັ່ງຈະໄປເກືອບທົ່ວເກືອບເຖິງແລ້ວເນາະ. ບາງເທື່ອກໍຂີ່ລົດຈັກແບບນີ້ນີ້ ຂ້າມຊາຍແດນລະຫວ່າງເມືອງລະຫວ່າງແຂວງນະ. ດຽວຈະໃຫ້ເບິ່ງສະພາບລົດເນາະ. ນີ້ລົດຂອງບ່າວຫຼັ່ງພາທ່ຽວນີ້ເປັນແບບນີ້ເນາະ. ເປັນລົດຂອງຍີ່ຫໍ້ຈີນທຳມະດາເດ້ເນາະ. ເບິ່ງສະພາບແບບນີ້ລາວເດ້ ເດີນທາງໄປທ່ຽວແຕ່ລະບ້ານແຕ່ລະເມືອງບໍ່ແມ່ນງ່າຍເນາະ ຕາມຫ້ວຍພູຫ້ວຍຜາເນາະ. ໂອເຄນະ ຕອນນີ້ກໍປີນຮົ້ວຂຶ້ນມາ. ໂອ້ ໄຮ່ເຂົ້າຊ່ວງນີ້ກໍເລີ່ມໃຫຍ່ລະ ໃຫຍ່ພຽງແອວແລ້ວເນາະ. ອີກເດືອນໜ້າກໍໜ້າຈະຮອດລະດູເຂົ້າທີ່ອອກຮວງຫັ້ນນະ ອອກຮວງເຂົ້າເນາະ. ບາງບ່ອນກໍຍັງບໍ່ທັນໃຫຍ່ເທື່ອ. ປ້າໂທ້ ຂຽວງາມຂະໜາດໄຮ່ເຂົ້ານີ້ ເບິ່ງ ຈອມພູຟາກພຸ້ນກໍໄປເທື່ອໜຶ່ງລະ. ເສັ້ນທາງຂຶ້ນໄປເທິງນີ້ມີບ້ານຄົນຫຼາຍເນາະ. ດຽວຈະໄປຈອມດອຍພຸ້ນແຫຼະ. ສຸດຍອດ ສຸດຍອດ ໄຮ່ເຂົ້ານີ້ ຂຽວງາມຂະໜາດ. ໂອ້ໂທ້ ປ້າ ສຸດຍອດ. ລົດຈັກບ່າວຫຼັ່ງຈອດໄວ້ດ້ານລຸ່ມພຸ້ນ ແລ້ວກໍປີນຫຼັກຮົ້ວຍ່າງຂຶ້ນມາ. ດຽວຈະໃຫ້ເບິ່ງບັນຍາກາດຮອບໆແຖວນີ້ເລີຍ ເພາະວ່າຕອນນີ້ຍ່າງມາຂຶ້ນຮອດຈອມພູລະ. ເສັ້ນທາງມາທາງດ້ານພຸ້ນເນາະ ມີບ້ານຄົນບ່ອນນີ້ ບ້ານຄົນບ່ອນນັ້ນ ແລ້ວກໍບ້ານຄົນຢູ່ພຸ້ນຕື່ມ. ປ້າໂທ້ ຄຸ້ມຄ່າເນາະ. ຕອນຂີ່ລົດມາເມື່ອກີ້ນີ້ເຫັນຢູ່ຟາກພຸ້ນນີ້ເບິ່ງເຫັນ ກໍເລີຍວ່າຊອກທາງຂຶ້ນມາຈົນໄດ້ເນາະ. ແຕ່ວ່າເຂົ້າແຖວນີ້ຍັງບໍ່ທັນໃຫຍ່ເທື່ອ. ປ້າໂທ້ ສຸດຍອດຄວາມງາມ. ແລ້ວກໍຈະມີບ້ານຄົນຢູ່ນັ້ນຕື່ມເນາະ ຢູ່ແຖວນັ້ນ. ກາຍໄປຕື່ມກໍມີບ້ານຄົນ ແລ້ວກໍພຸ້ນ ຂຶ້ນໄປຈອມດອຍພຸ້ນເນາະ. ໂອ້ ທາງພຸ້ນຝົນຕົກ. ຈົນນຳເມື່ອຍເນາະ ຍ່າງຂຶ້ນມາເທິງນີ້. ໂອ້ ມີຊາວບ້ານໄປຖາງຫຍ້າຢູ່ໄຮ່ເນາະ. ໄຮ່ເຂົ້າບ່ອນນີ້ກໍຍັງບໍ່ທັນໃຫຍ່ເທື່ອ. ໂອ້ ມີທາງບ່ອນນັ້ນນີ້ ບ່າວຫຼັ່ງບໍ່ຮູ້. ດຽວໄປເບິ່ງຟາກນັ້ນກັນ ໜ້າຈະແມ່ນທາງທີ່ວ່າຂຶ້ນມາຢູ່ເທິງບ້ານເນາະ ບ່າວຫຼັ່ງບໍ່ຮູ້ນະ. ຊ່ວງນີ້ເປັນຊ່ວງທີ່ໄຮ່ເຂົ້າກຳລັງຂຽວງາມເນາະ. ຖ້າວ່າກາຍເດືອນນີ້ໄປອີກຕື່ມເດືອນໜຶ່ງກໍ ເຂົ້າກໍໜ້າຈະໃຫຍ່ລະ ເລີ່ມຈະເຫຼືອງແລ້ວເນາະ ຈະບໍ່ຂຽວແລ້ວຕົ້ນເຂົ້ານີ້ ແລ້ວກໍເລີ່ມຈະອອກຕົ້ນຮວງເຂົ້າ. ຈັກໜ້ອຍກໍຮອດລະດູເກັບກ່ຽວເນາະ. ບ່າວຫຼັ່ງພາທ່ຽວກໍຈະພາເດີນທາງທ່ຽວເນາະ ທ່ຽວຊົມວິຖີຊີວິດທຳມະຊາດຢູ່ດອຍ ຊ່ວງນີ້ນະ ຖ່າຍຄອນເທັນຕາມລະດູການເນາະ. ໂອ້ ແມ່ນແທ້ໆ ບ່ອນນີ້ຈະມີທາງເດີນ ບ້ານຄົນຢູ່ດ້ານລຸ່ມພຸ້ນນະ ບ້ານຄົນນະ ບໍ່ຮູ້ນະ. ຖ້າວ່າຮູ້ວ່າທາງຂຶ້ນມາແມ່ນທາງຂຶ້ນຈາກບ້ານນີ້ ໜ້າຈະໄປທາງພຸ້ນສະບາຍກວ່າເນາະ. ເອົາລົດຈອດໄປພຸ້ນ ນອກບ້ານພຸ້ນ. ຢູ່ຫັ້ນມີເຮືອນຄົນເນາະ. ປ້າ ງາມຂະໜາດ ໄຮ່ເຂົ້ານີ້ ຂຽວງາມເນາະ. ໂອ້ ທາງພຸ້ນພຸ້ນນະ ພຸ້ນ ເທື່ອປ່າດົງພຸ້ນ. ບໍ່ແນ່ໃຈວ່າເຄີຍໄປແລ້ວບໍ່ທາງນັ້ນນີ້. ມີຫຼາຍຈຸດຫຼາຍບ່ອນເນາະ ບໍ່ຮູ້ນະ ລືມແລ້ວບາງເທື່ອກໍ ເພາະວ່າມັນຄ້າຍຄືກັນເບິດນະ. ໂອ້ ບ່ອນນີ້ໜ້າຈະບໍ່ເຄີຍມາເທື່ອບໍ່ ບ່ອນນີ້. ໂອ້ ໂທ້ ຂຽວງາມຂະໜາດ. ໃຫ້ເບິ່ງບັນຍາກາດຮອບໆນະ. ພຸ້ນຈະມີບ້ານຄົນ ບ້ານນັ້ນທີ່ວ່າລາຍລ້ອມດ້ວຍສາຍນ້ຳ ເຄີຍໄປແລ້ວ. ແລ້ວຂຶ້ນໄປຕື່ມບ້ານໜຶ່ງ ແຮ່ງງາມ ແຕ່ວ່າທາງໄປບໍ່ໄດ້ເນາະ ເພາະວ່າເສັ້ນທາງນີ້ພຸ້ນແຫຼະ ຂຶ້ນໄປຕາມຈອມພູຈອມຜາພຸ້ນນະ. ເສັ້ນທາງໄປບ້ານຢູ່ເຂດດອຍນີ້ ປ້າ ທຸລະກັນດານເນາະ ຂີ່ລົດຂຶ້ນຕາມໜ່ວຍພູໜ່ວຍຜາໄປ ລະຫວ່າງບ້ານໄປຫາກັນນີ້ ຍາມຝົນນີ້ລຳບາກຂະໜາດ. ມາທາງນີ້ກໍເປັນບ້ານຄົນເນາະ ໃຜທີ່ບໍ່ເຄີຍມາດອຍອາດຈະຫຼົງທາງ ຈະເຂົ້າເບິ່ງແຜນທີ່ກໍເບິ່ງບໍ່ໄດ້ເນາະ ເພາະວ່າບໍ່ມີສັນຍານ. ຖ້າວ່າໄປເຂດໃດມີສັນຍານກໍພໍເບິ່ງໄດ້ຢູ່ ແຕ່ວ່າເບິ່ງ GPS ກໍບໍ່ຄ່ອຍເຫັນທາງລົດປານໃດເດ້ ຢູ່ດອຍນີ້ ບໍ່ຄືໃນເມືອງເນາະ. ພຸ້ນ ທາງດ້ານພຸ້ນກໍຈະມີບ້ານຄົນຕື່ມ ປ້າ ຫຼາກຫຼາຍບ້ານຢູ່ກະຈັດກະຈາຍຕາມໜ່ວຍພູໜ່ວຍຜານີ້ນະ. ເບິ່ງຄືແຕ່ບໍ່ມີບ້ານຄົນ ແຕ່ວ່າມີບ້ານຄົນເນາະ. ສຸດຍອດຄວາມງາມ. ບ່າວຫຼັ່ງພາທ່ຽວ ມັກເປັນຄົນທ່ຽວ ມັກທ່ຽວເນາະ ກໍເລີຍຕັ້ງຊື່ຊ່ອງວ່າບ່າວຫຼັ່ງພາທ່ຽວ. ໂອ້ ມາເຫັນບ່ອນນີ້ ແມ່ນຫຍັງເນາະນີ້ ບ່ອນອັນຖຽງໄຮ່ນີ້ ຈະມີອັນໄມ້ຂັ້ນແບບນີ້ຢູ່ເສັ້ນທາງນີ້ ຄິດວ່າໜ້າຈະບໍ່ລອດໄປດີກວ່າ ຈະຍ່າງຂ້າມໄປເນາະ. ເຂົາເຈົ້າແຕ່ງຫຍັງເນາະນີ້ ແຕ່ງຮາວແບບນີ້ລັດທາງໄວ້. ມັນຈະເປັນຕູບເນາະ. ສ່ວນບ້ານຄົນຈະຢູ່ທາງດ້ານນີ້. ອໍ ນີ້ບ້ານຄົນຢູ່ນີ້ ມີທາງຂຶ້ນບ່ອນນີ້ເນາະ. ບໍ່ຮູ້ ເອົາລົດໄປຈອດໄວ້ພຸ້ນ ຢູ່ທາງປ່າພຸ້ນ ແລ້ວກໍປີນພູປີນຜາຂຶ້ນມາ. ຂຶ້ນມາຕາມໄຮ່ເຂົ້ານີ້ ບໍ່ຮູ້ເນາະວ່າຢູ່ນີ້ມີທາງ. ນີ້ບ້ານຄົນກໍຢູ່ດ້ານລຸ່ມນີ້. ດຽວບຶດໜຶ່ງກໍຊິພາຂີ່ລົດທ່ຽວຊົມຢູ່ບ້ານເນາະ, ແຕ່ວ່າຕອນນີ້ພາທ່ຽວຊົມໄຮ່ເຂົ້າກ່ອນ ເບິ່ງຄວາມງາມໄຮ່ເຂົ້າກ່ອນເນາະ. ຟາກພຸ້ນກໍມີໄຮ່ເຂົ້າຕື່ມ ຫຼາກຫຼາຍບ່ອນນະໄຮ່ເຂົ້າ. ຟາກພຸ້ນກໍມີຕື່ມ. ໂອ້ ທຳມະຊາດງາມໆ ໄຮ່ເຂົ້ານີ້ຫຼາຍບ່ອນ ແຕ່ບໍ່ຮູ້ທາງໄປ. ກາງບ້ານກໍຢູ່ບ່ອນນີ້ ທາງຜ່ານບ້ານກໍບ່ອນນີ້ເນາະ. ຊ່ວງນີ້ກໍຊ່ວງລະດູຝົນ ການເດີນທາງຂຶ້ນດອຍກໍອາດຈະຫຍຸ້ງຍາກເນາະ. ບາງຈຸດບາງບ່ອນກໍຝົນຕົກ. ຟາກພຸ້ນນີ້ຝົນຕົກແລ້ວ ພຸ້ນ ແຖວພຸ້ນນະ ໂອ້ ຝົນຕົກໝົດ. ເສັ້ນທາງດ້ານຫຼັງຂອງບ່າວຫຼັງພາທ່ຽວນີ້ ຈະແມ່ນເສັ້ນທາງລະຫວ່າງຂ້າມເມືອງພຸ້ນເດ້ ຂ້າມເມືອງ ຂ້າມແຂວງ ຂ້າມຊາຍແດນໄປຫາກັນເນາະ. ແຕ່ວ່າເສັ້ນທາງຍາມຝົນນີ້ກໍລຳບາກພໍສົມຄວນເນາະ. ຄົນທີ່ບໍ່ລຶ້ງທາງ ບໍ່ເຄີຍຂຶ້ນດອຍນີ້ ບໍ່ມີປະສົບການໃນການເດີນທາງຢູ່ດອຍນີ້ ອາດຈະລຳບາກ ແລ້ວກໍຢ້ານເນາະ. ແຕ່ບ່າວຫຼັງພາທ່ຽວ ເດີນທາງຂຶ້ນທ່ຽວດອຍຕະຫຼອດນະ ກໍເລີຍຮູ້ ພໍຮູ້ເສັ້ນທາງຢູ່. ເບິ່ງຕູບນີ້ກໍງາມຂະໜາດເນາະ ຍອດເລີຍ. ໂທ້ໆໆ ເປັນຕາສະອອນ. ນີ້ ຕົວນີ້ແມ່ນຕົ້ນຫຍັງເນາະນີ້? ຕົ້ນໝາກນ້ຳເນາະ ຍອດໝາກນ້ຳ ຍອດຜັກນ້ຳນະ. ຊາວບ້ານກຳລັງນັ່ງພັກຜ່ອນກິນເຂົ້າເນາະ. ທາງພຸ້ນກໍເປັນໄຮ່ເຂົ້າ. ວ້າວ ໂທ້ ໄຮ່ເຂົ້າຈອມດອຍນີ້ງາມແທ້ ງາມປານເນາະ. ຂຽວສົດງົດງາມ. ຄົນໄທກໍຈະເອີ້ນວ່າຂຽວ ຂຽວຂະຈີ ເຂົາວ່າ. ມື້ໜ້າລອງເວົ້າພາສາໄທບໍ່ເນາະ ເພາະວ່າ FC ສ່ວນຫຼາຍກໍເປັນຄົນໄທມາໄດ້ຕິດຕາມນີ້. ຄົນລາວກໍມີແຕ່ໜ້ອຍດຽວນະ ສ່ວນຫຼາຍກໍເປັນທາງຝັ່ງໄທ FC ທາງຝັ່ງໄທເນາະ ທີ່ວ່າເບິ່ງຫຼາຍ. ເພາະວ່າໄຮ່ເຂົ້າທຳມະຊາດຢູ່ດອຍແບບນີ້ ທາງຝັ່ງໄທຈະບໍ່ຄ່ອຍມີ ບໍ່ຄືຢູ່ລາວເນາະ ຄົນລາວເຫັນຕະຫຼອດລະ ເບື່ອແລ້ວເນາະ. ຊາວບ້ານກຳລັງນັ່ງພັກຜ່ອນ. ຕອນນີ້ເປັນເວລາ 3 ໂມງ. ໂອ້ ທາງດ້ານນີ້ມັນກຳລັງເສຍຈະໄຮ່ບໍ່ ທາງດ້ານນີ້ນີ້? ບໍ່ເຫັນນະ ເມື່ອກີ້ນະ ຢູ່ໄກເບິ່ງບໍ່ເຫັນ. ຍ່າງລົງມາມໍ່ນີ້ກໍເຫັນເລີຍ. ເຂົາເຈົ້າໜ້າຈະເສຍຫຍ້າໄຮ່ເນາະ. ພຸ້ນ ດຽວຈະພາໄປເບິ່ງເພິ່ນເສຍຫຍ້າໄຮ່. ໂອ້ ດູຂຽວງາມຂະໜາດນະ. ພຸ້ນ ຝົນຢ່າຕົກເດີຕອນນີ້. ຝົນຕົກນີ້ບໍ່ໄດ້ເກັບພາບຖ່າຍເລີຍແຫຼະ ເພາະວ່າເອົາມືຖືຖ່າຍຕອນນີ້ ບໍ່ມີເງິນຊື້ກ້ອງເທື່ອ. ໂອ້ ແຕ່ງມາ ແຕ່ງມາ. ພາໄປທັກທາຍຊາວບ້ານເບິ່ງ ໄປເບິ່ງເພິ່ນເຮັດຫຍັງກັນຕອນນີ້. ສະບາຍເລີ ຖາງຫຍ້າບໍ່? ຄິດວ່າກິນເຫຼົ້າໄຮ່ ບໍ່ແມ່ນເນາະ. ເບິ່ງນັ່ງຄືວ່ານັ່ງກິນເຫຼົ້າໄຮ່. ເພິ່ນກຳລັງຖາງຫຍ້າເນາະ. ຢູ່ໄກເບິ່ງຄິດວ່າເພິ່ນກິນເຫຼົ້າໄຮ່. ຊ່ວງນີ້ກໍມີຕິເຫຼົ້າໄຮ່ນີ້ ມີອະ. ເພິ່ນພັກຜ່ອນສູບຢາ. ແຊບບໍ່? ອໍ ຂຽວງາມເນາະ. ກວ້າງແທ້ກວ້າງວ່າໄຮ່ເຂົ້ານີ້. ພຸ້ນ ເປັນພາບທີ່ຫາເບິ່ງໄດ້ຍາກນະ ໄຮ່ເຂົ້ານີ້. ປີໜ້າບ່ອນນີ້ບໍ່ມີແລ້ວເດີ ປີໜ້ານີ້ເພິ່ນຈະແຕ່ງບ່ອນໃໝ່ໄປເນາະ. ຕອນນີ້ເພິ່ນກຳລັງພັກຜ່ອນ ສູບຢາ ນັ່ງເອົາແຮງກັນເນາະ. ແຕ່ວ່າບໍ່ເຫັນຜູ້ສາວຈັກຄົນເລີຍ. ຜູ້ສາວໄປໃສໝົດເນາະ? ເຫັນແຕ່ຜູ້ສາວແກ່ສາວເຖົ້າໝົດເລີຍ. ສາວນ້ອຍບໍ່ເຫັນ. ມີ ສາວນ້ອຍມີບໍ່? ເພິ່ນນັກລີຢູ່ນັ້ນ. ທາງໄປທາງໃດທາງນີ້? ທາງ ບໍ່ມີແລ້ວ. ບໍ່ ຊິທາງກັບບ້ານນະ ໄປທາງນີ້ອະ. ໄປທາງນີ້. ຂ້ອຍບໍ່ຮູ້ ຂ້ອຍຈອດລົດໄວ້ພຸ້ນນະ. ຂ້ອຍຍ່າງບຸ ໄຮ່ເຂົ້າມາ. ຂີ່ນີ້ ຍ່າງຕາມທາງລົດນີ້ກໍໂຫດ. ເຈົ້າປ່າລົດ ຍ່າງທາງນັ້ນເນາະ. ຍ່າງໄປນີ້ ໄປທາງລົດຈຶ່ງລົດເຈົ້າ. ກໍມາຕະຫຼອດຢູ່ ແຕ່ວ່າບໍ່ໄດ້ມາທາງໄຮ່ເຂົ້າຈັກເທື່ອ ບໍ່ເຫັນເລີຍນະ. ພັກຜ່ອນນຳຊາວບ້ານເພິ່ນ ກຳລັງຖາງຫຍ້າ. ພາສາຂະມຸວ່າຈັ່ງໃດຖາງຫຍ້ານີ້? ແຮນເລະ. ແຮນເລະ. ແຮນແປວ່າຖາງ. ເພິ່ນວ່າແຮນເລະ ແປວ່າຖາງຫຍ້າເນາະ. ບໍ່ສີດຢາເນາະ? ບໍ່ສີດແລ້ວ ສີດກໍຈັບ. ໂອ້ ຄັນສີດແລ້ວເປັນຈັ່ງໃດ? ສີດບໍ່ໄດ້ກິນຜັກກິນນ້ຳຢູ່ນີ້. ໂອ້ ເຂົາ ນ້ຳຫ້ວຍນີ້ໄຫຼເຂົາໄປກິນ ໄດ້ນ້ຳດື່ມໃສ່. ໄປ ເພິ່ນວ່າບໍ່ໃຫ້ສີດຢາຂ້າຫຍ້າ ຄັນສີດນີ້ເຮົາເກັບຜັກຕາມທົ່ງໄຮ່ເຂົ້າກິນບໍ່ໄດ້ເນາະ. ນ້ຳກິນບໍ່ໄດ້. ນ້ຳກິນກໍກິນບໍ່ໄດ້ ເພາະວ່າ ທຳມະຊາດ ເຮົາກິນນ້ຳຫ້ວຍທຳມະຊາດເນາະ. ໂອ້ ເມື່ອຍແລ້ວເນາະ ທາງເນາະ. ເມື່ອຍກໍຈຳເປັນ. ມາທຸກມື້ຕິ? ເອີ ໄປທຸກມື້ແຫຼະ. ອັນນີ້ກໍເປັນພາບບັນຍາກາດເພິ່ນເນາະ ເພິ່ນວ່າມາຖາງຫຍ້າທຸກມື້ ບໍ່ໄດ້ສີດຢາຂ້າຫຍ້າເນາະ. ຄັນແມ່ນແຖວໃນເມືອງທົ່ງພຽງ ມັນກໍສີດຢາໄດ້ເນາະ ເພາະວ່າບໍ່ໄດ້ກິນນ້ຳຫ້ວຍທຳມະຊາດນະ. ໂທ້ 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 ເອົາ ໃຫ້ເພິ່ນນັ່ງພັກຜ່ອນໜ້ອຍໜຶ່ງ. ໄປທາງນີ້ຕໍ່ກັນ ໄປເບິ່ງອັນເຂົາເຈົ້ານັ່ງຢູ່ໄຮ່ເຂົ້າ ຢູ່ຖຽງໄຮ່. ຕອນນີ້ເປັນເວລາຕອນ 3 ໂມງປາຍ ເພິ່ນຍັງນັ່ງພັກຜ່ອນ ພັກຜ່ອນເອົາແຮງເນາະ. ເພິ່ນມາຊ່ວຍກັນ ໂອ້ ຫຼາຍຄົນເອົາແຮງກັນເນາະ ເສຍຫຍ້າໄຮ່ຫຍ້າສວນ ຖາງຫຍ້າ. ທາງດ້ານນີ້ເພິ່ນກໍ ໂທ້ ໂທ້ ຄັກ ໄຮ່ເຂົ້າເພິ່ນນີ້ນະ. ເປັນຫຍັງ? ສະບາຍດີລູກ. ສະບາຍດີ ສະບາຍເລີະ ມາທ່ອງທ່ຽວເບິ່ງໄຮ່ເຂົ້າ. ຂະນ້ອຍຫົກຄວາມ ເສຍກ່ອນຄ່ອຍຖ່າຍ. ຮະ? ເສຍຢາກ່ອນຄ່ອຍຖ່າຍ. ໄປ ບໍ່ດຶງໄປຖ່າຍຕື່ມ. ຖ່າຍຕອນເສຍຢາເນາະ. ແມ່ເຖົ້າວ່າໃຫ້ໄປຖ່າຍຕອນລາວເສຍຢາ. ຮະ? ຢູ່ເມືອງຮຸນ. ມາຕະຫຼອດ. ນັກຂ່າວຕິ? ຮະ? ນັກຂ່າວອະ? ນັກຂ່າວ ນັກຂ່າວບ້ານນອກ ທ່ອງທ່ຽວໄດ໋ ບໍ່ໄດ້ເປັນນັກຂ່າວ. ໂອ້ ຄືນັກຂ່າວເລີຍເນາະ. ແຕ່ຈິງບໍ່ແມ່ນນັກຂ່າວ ເປັນຢູທູບເບີ ຖ່າຍຄລິບ ຖ່າຍຄອນເທັນເນາະ. ເພິ່ນວ່າເປັນນັກຂ່າວຄືເດ້. ໂອ້ ໝາກນຳມັນຄັກຂະໜາດນະ ໝາກນຳ ມີໝາກນຳ ແລ້ວກໍຍອດຜັກນຳເນາະ ໄປກິນມື້ແລງ. ອັນນີ້ກໍເປັນຟືນເພິ່ນ ເວລາກັບບ້ານກໍຈະຕັດເປັນທ່ອນເປັນທ່ອນເນາະ ແບກກັບເຮືອນ. ບາດນີ້ໄປເບິ່ງອັນແມ່ເຖົ້າຖາງຫຍ້າກ່ອນ. ມາທາງດ້ານນີ້ຕໍ່ເນາະ. ຄວາມງາມໄຮ່ເຂົ້າ ວິຖີຊີວິດຊາວບ້ານເນາະ. ໃຜທີ່ຕິດຕາມຊ່ອງບ່າວຫຼັງພາທ່ຽວນີ້ ຈະມີພາບທຳມະຊາດງາມໆໃຫ້ເບິ່ງຕະຫຼອດເນາະ ເພາະວ່າຈະໄປທ່ຽວຢູ່ເຂດດອຍແດ່ ບາງເທື່ອກໍໄປທ່ຽວໃນເມືອງ ເບິ່ງຕາມເງິນຄ່ານ້ຳມັນລົດເນາະ. ໂອ້ ສະບາຍດີແມ່ເຖົ້າ. ເພິ່ນກຳລັງລັບແວກເນາະ. ເອີ ລັບແວກ. ອັນນີ້ພາສາລາວລຸ່ມ ຫຼືວ່າພາສາກະມຸເອີ້ນແວກເນາະ. ແຕ່ວ່າພາສາໄທເອີ້ນວ່າຈັ່ງໃດກໍບໍ່ຮູ້ນີ້. ພາສາໄທບໍ່ຮູ້ເລີຍ. ອຸປະກອນ ຂໍຈັບເບິ່ງໜ້ອຍໜຶ່ງກ່ອນ. ອັນນີ້ຈະເປັນອຸປະກອນໃນການຖາງຫຍ້າເນາະ ເພິ່ນຈະເກາະມາແບບນີ້ເນາະ. ໃຜທີ່ເຮັດບໍ່ເປັນໄປເກາະຕົ້ນເຂົ້າໝົດແລ້ວເນາະ. ເອີ ເປັນເກາະຕົ້ນເຂົ້າໝົດເລີຍ. ຂ້ອຍຖາງເທື່ອໜຶ່ງໄປເກາະຕົ້ນເຂົ້າເຂົາ ບໍ່ເປັນເນາະ. ມາຫຼິ້ນ ມາຖ່າຍພາບທຳມະຊາດກັນ. ມາຫຼາຍເທື່ອແລ້ວບ້ານນີ້ນະ ແຕ່ວ່າບໍ່ເຫັນໄຮ່ເຂົ້ານະ. ຂີ່ລົດກາຍຕະຫຼອດ. ມື້ນີ້ລະວ່າຂີ່ລົດລະເຫັນເນາະ. ຊອກທາງຂຶ້ນມາບໍ່ແມ່ນງ່າຍ. ເຮັດຄລິບທ່ອງທ່ຽວ ຖ່າຍລົງຢູທູບ. ເບິ່ງຊົງຄືນັກຂ່າວໃຫຍ່ເດ້ເນາະ ທີ່ຈິງບໍ່ແມ່ນ ເປັນນັກທ່ອງທ່ຽວ. ທ່ອງທ່ຽວ. ຖ້າເບິ່ງຕູບຖຽງໄຮ່ນີ້ງາມຂະໜາດ ງາມແທ້ງາມວ່າ. ເບິ່ງເນາະ ຄວາມງາມທຳມະຊາດບ້ານເມືອງລາວເຮົານີ້. ໂອ້ ທາງພຸ້ນກໍແມ່ນພຸ້ນເນາະ ຈອມດອຍ. ເມື່ອກີ້ຢືນຢູ່ເທິງພຸ້ນ ຖ່າຍຄລິບມັນນະ ຢູ່ດ້ານເທິງພຸ້ນນີ້ເຫັນໝົດເລີຍ ບັນຍາກາດຮອບໆນີ້ນະ. ທາງງາມ. ນັ້ນໄອ້ບ່າວນ້ອຍເພິ່ນ ໂອ້ ບໍ່ພາຜູ້ສາວມາເນາະ ພາຜູ້ສາວມາຊ່ວຍ. ປ້າ ຢູ່ພຸ້ນໄປທາງໃດ ໄຮ່ເຂົ້ານະ ຢູ່ພຸ້ນນະ ພູຍຸດອະ. ຄືວ່າໄປເທື່ອໜຶ່ງແລ້ວວະ ລືມແລ້ວວະ. ໜ້າຈະບໍ່ແມ່ນເນາະ ບ່ອນນັ້ນນະ ໜ້າຈະແມ່ນຟາກພຸ້ນລະ. ມີຫຼາຍບ່ອນຄືກັນເນາະ ມັກຫຼົງທາງເດ້. ໂອ້ ເບິ່ງ ຕາມໜ່ວຍພູປ່າດົງແບບນີ້. ເອົາ ອັນນີ້ກໍເປັນພາບບັນຍາກາດເນາະ ພາຂຶ້ນມາທ່ຽວຊົມບັນຍາກາດໄຮ່ເຂົ້າຈອມດອຍ. ມາ ວັນນີ້ກໍໄດ້ຂອບໃຈ FC ທຸກຄົນທີ່ວ່າມາເບິ່ງມາຊົມເນາະ. ຄລິບນີ້ກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ ເພາະວ່າຍັງຈະຖ່າຍລົງອີກຊ່ອງໜຶ່ງເນາະ ມີຫຼາຍຊ່ອງ. ສ່ວນຊ່ອງນີ້ກໍເອົາໄວ້ພຽງເທົ່ານີ້ກ່ອນເນາະ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເດີ.